ມື້ນີ້ຈະມາເຮັດປາຕອງປະສົມຊີ້ນເນາະ, ຊີ້ນກະເປັນຊີ້ນໝູບົດ. ສ່ວນປະກອບຫຼັກໆຈະມີຜັກຊີ ຫອມບົວໃບ, ນຳເອົາມາລ້າງໃຫ້ສະອາດ. ຖ້າເຫັນກ້ານຜັກຊີແຂງໆຫັ້ນນະ ເຮົາກໍຕ້ອງເດັດອອກເດີ້ ເພາະວ່າມັນຈະແກ່ເວລາເຮົາຊອຍ, ເວລາເອົາໄປປະສົມກັບປາຕອງນະ ມັນຈະເຮັດໃຫ້ບໍ່ລະອຽດ. ເຮົາຕ້ອງເອົາແຕ່ໃບ ແລ້ວກະກ້ານທີ່ມັນອ່ອນໆ. ບາດນີ້ລ້າງຜັກຢາກດົນໜ້ອຍໜຶ່ງເນາະ ເພາະວ່າຕ້ອງລ້າງປະມານສາມສີ່ນ້ຳພຸ້ນແຫຼະ. ນ້ຳສອງນີ້ກະແມ່ນໄດ້ແຊ່ເກືອປະໄວ້ 10 ນາທີ ແລ້ວກະອີກສອງນ້ຳລະແມ່ນລ້າງອອກ. ຫຼັງຈາກນັ້ນເຮົາກະມາຊອຍ, ແຮ່ງຊອຍນ້ອຍເທົ່າໃດແຮ່ງດີເດີ້. ແລ້ວກະພະຍາຍາມຊອຍອັນຜັກສອງຊະນິດນີ້ໃຫ້ສະເໝີກັນ, ເວລາປະສົມເຂົ້າກັນມັນຈຶ່ງລະອຽດ. ຫຼັງຈາກຊອຍແລ້ວ ເຮົາກໍເອົານ້ຳປາກັບໝູເນາະມາປະສົມ, ຈະມີຂະໜໍ່, ພິກໄທ, ນ້ຳປາ. ເຄັດບໍ່ລັບ ຖ້າວ່າຢາກໃຫ້ມັນຈືນອອກມາແລ້ວນຸ້ມໆ ບໍ່ຫຍາບຫຼາຍຫັ້ນນະ ແມ່ນສຳຄັນເວລາເຮົານວດນີ້ແຫຼະ. ເຮົານວດ ເຮົາຕ້ອງນວດໃຫ້ມັນດົນໆໜ້ອຍໜຶ່ງ, ແຮ່ງນວດຫຼາຍເທົ່າໃດແຮ່ງດີ, ມັນແຮ່ງຊິເຮັດໃຫ້ເວລາຈືນແລ້ວມັນຊິແບບຟູໆຫັ້ນນະ. ແລ້ວປາຫັ້ນນະ ຕ້ອງຫຼາຍກວ່າຊີ້ນເດີ້, ອັນນີ້ແມ່ນຢ່າລືມເລີຍ. ຖ້າວ່າຊີ້ນຫຼາຍກວ່າປາ ມັນຈະເຮັດໃຫ້ແຂງ ແລ້ວກະຫຍາບຫຼາຍ. ສະນັ້ນສ່ວນປະກອບນີ້ກໍສຳຄັນ. ສົມມຸດວ່າປາເຮົາປະລິມານ 1 ກິໂລເນາະ, ປາຕອງ 1 ກິໂລ, ຊີ້ນໝູນີ້ນະ ກໍຕ້ອງຢູ່ທີ່ປະມານເຄິ່ງກິໂລເດີ້. ຫຼັງຈາກທີ່ເຮົານວດແລ້ວ ຖ້າວ່າຢາກໃຫ້ແບບເກ່ຍງ່າຍ ຫຼືວ່າເວລາອັນເອົາລົງໄປທອດບໍ່ຕິດມືເຮົາຫຼາຍຫັ້ນນະ ແມ່ນເຮົາກໍຕ້ອງມັດໃສ່ຖົງແບບນັ້ນ ແລ້ວເຮົາກໍຕັດຮູພໍໃຫ້ມັນໄດ້ບີບງ່າຍ. ຫຼືວ່າອັນທີສອງເນາະ ມືເຮົາກໍໃຫ້ແບບວ່າມີຄວາມປຽກໜ້ອຍໜຶ່ງ ເພື່ອປາຫັ້ນນະ ມັນຈະບໍ່ຕິດມື ເພາະວ່າປາຕອງຫັ້ນນະ ມັນເຮັດໃຫ້ຕິດມືຫຼາຍໃດ໋ ເວລາທີ່ນຳເອົາໄປທອດຫັ້ນນະ. ຖ້າໃຜບໍ່ເຄີຍເຮັດແລ້ວ ລອງມາເຮັດຫັ້ນ ແຮ່ງຊິຈະບໍ່ຖະໜັດເນາະ ແຮ່ງຊິອັນຫຍຸ້ງຍາກ. ແຕ່ວ່າຖ້າວ່າບໍ່ຢາກໃຫ້ຕິດມືຫຼາຍເນາະ ເຮົາກໍເອົາໄປໃສ່ຖົງຄືຫວ່າງກີ້ນີ້ແຫຼະ ແລ້ວກະມັດໆໄວ້ ແລ້ວກະມີແຕ່ເອົາມີດຕັດໄປຕັດປາຍກົ້ນມັນ ແລ້ວເວລາເຮົາບີບ ເຮົາກະບີບໃສ່ມື ມັນກະງ່າຍ. ຈືນນີ້ເຮົາກະໃສ່ໄຟທຳມະດາເນາະ ບໍ່ຕ້ອງໃສ່ໄຟແຮງເກີນໄປ ແລ້ວກະບໍ່ຕ້ອງໃສ່ໄຟຄ່ອຍເກີນໄປເດີ້. ເອົາມັນຢູ່ທີ່ລະດັບກາງ. ນ້ຳມັນນີ້ກະເອົາໃຫ້ຖ້ວມກວ່ານີ້ໜ້ອຍໜຶ່ງກະໄດ້ເນາະ ແຕ່ກະບໍ່ໃຫ້ມັນຕ້ອງໄດ້ໃຊ້ນ້ຳມັນໜ້ອຍ. ຖ້າວ່າໃຊ້ນ້ຳມັນໜ້ອຍ ມັນກະຈະບໍ່ຟູຄັກຫັ້ນນະ. ຄືອັນນີ້ກະຢາກລົດປະລິມານນ້ຳມັນ ກະເລີຍວ່າໃຊ້ນ້ຳມັນພໍດີ. ຖ້າວ່າໃຊ້ນ້ຳມັນຖ້ວມຫັ້ນນະ ມັນກະຈະຟູດີ. ອັນນີ້ເຮັດຍາມໃດລະມັກກິນລ້າ ບໍ່ທັນໄດ້ຮອດເຂົ້າຊ້ຳ.